ສິນຄ້າ ສ່ວນໃຫຍ່ມັກລ້ຽງໃສ່ອ່າງປູນ ທີ່ຂ້ອນຂ້າງມີກົບຈຳນວນຫຼາຍ ຢູ່ກັນແອອັດ, ເຊິ່ງເຮັດໃຫ້ກົບຕາຍຫຼາຍ ເພາະມັນກິນກັນເອງ. ນອກຈາກນັ້ນ, ການເກືອຫົວອາຫານຢ່າງດຽວ ເຮັດໃຫ້ລົດຊາດບໍ່ແຊບຄືກັບກົບທຳມະຊາດ. ສະນັ້ນ, ການລ້ຽງກົບແບບນິເວດນີ້ ແມ່ນການສ້າງສິ່ງແວດລ້ອມໃຫ້ແກ່ຄອກກົບ ໃຫ້ຄ້າຍຄືກັບທຳມະຊາດ ເພື່ອເຮັດໃຫ້ກົບຈະເລີນເຕີບໂຕຢ່າງມີຄຸນນະພາບ. ການລ້ຽງກົບແບບນີ້ຫັ້ນນະ ໝາຍຄວາມວ່າພວກເຮົາກໍບໍ່ໄດ້ສິ້ນເປືອງເນື້ອທີ່ເທົ່າໃດເນາະ. ເນື້ອທີ່ນີ້ ຄັນວ່າ 10 ຕາແມັດນີ້ ຕາແມັດໜຶ່ງເຮົາປ່ອຍເປັນ 20 ໂຕກໍໄດ້. ຄອກເຮົານີ້ກໍ 25 ຕາແມັດ, ຕາແມັດໜຶ່ງ 20 ໂຕ ກໍ 10 ຕາແມັດກໍ 200 ກໍ 450 ໂຕ. ຄວາມຈິງກໍເຮົາປ່ອຍ 25 ຫາ 30 ໂຕຕໍ່ຕາແມັດກໍຍັງໄດ້ ເພາະວ່າອັນນີ້ໝາຍຄວາມມັນມີບ່ອນລີ້ຊ່ອນ ມັນມີປ່າມີຫຍັງຫັ້ນ ໂຕນ້ອຍສາມາດລີ້ໂຕໃຫຍ່ໄດ້. ກົບເປັນສັດຂີ້ອາຍ, ສະນັ້ນຕ້ອງໄດ້ເຮັດບ່ອນລີ້ຊ່ອນໃຫ້ມັນ ເຊັ່ນ ການປູກຕົ້ນໄມ້ຊະນິດຝຸ່ມໃສ່, ເອົາໄມ້ປ່ອງມາເຮັດເຮືອນໃຫ້ມັນ, ໃຊ້ກົງລົດເກົ່າ ແລະ ພາຊະນະອື່ນໆ. ຖືວ່າແນວນີ້ແຊບກວ່າ ເນື່ອງຈາກວ່າໂຕນີ້ມັນຈະເປັນແບບທຳມະຊາດເນາະ. ອັນນັ້ນໝາຍຄວາມບໍ່ໄດ້ກິນຫຍັງ ໄດ້ກິນແຕ່ຫົວອາຫານລູກດຽວ. ເຮົາເອົາໃຫ້ເທົ່າໃດກໍໄດ້ກິນແນວນັ້ນ. ອັນນີ້ໝາຍຄວາມວ່າມັນຍັງສາມາດກິນແມງໄມ້ອັນອື່ນໆໄດ້ ແລ້ວກໍອາກາດປອດໂປ່ງ ໃຫຍ່ໄວກວ່າ. ອັນນີ້ພຽງແຕ່ 2 ເດືອນປາຍ. ລ້ຽງໃນອ່າງນີ້ໝາຍຄວາມວ່າເສຍ ໜຶ່ງ ແລ້ວມັນຕາຍຫຼາຍ, ສອງ ມາແລ້ວກໍໂຕຄອດກໍຄອດຢູ່ຫັ້ນ. ອ່າງປູນນີ້ໝາຍຄວາມມັນຕ້ອງ 3 ເດືອນຂຶ້ນເມືອ, ອັນນີ້ 2 ເດືອນ ກໍສາມາດເອົາໄປກິນໄດ້ ຂາຍໄດ້. ລອງທົດລອງເບິ່ງ ໃຫ້ອ້າຍນ້ອງທົດລອງເບິ່ງວ່າກ່ຽວແກ່ກັບລ້ຽງອັນແບບນີ້ນະ ຖືວ່າຕົ້ນໂຕຂອງມັນກໍເຊາະງາມດີ ເຊາະງາມດີ ສີສັນເຊາະງາມດີ. ບໍ່ຄືເຮົາລ້ຽງຢູ່ຊີມັງ, ຊີມັງນີ້ໝາຍຄວາມວ່າມັນເປັນຕຸ່ມເປັນຕາ. ອັນນີ້ມັນຢູ່ແບບທຳມະຊາດ ແລ້ວຕົ້ນໂຕມັນອັນກ້ຽງງາມດີ. ການລ້ຽງກົບແບບນິເວດ ແມ່ນທາງເລືອກທີ່ດີອັນໜຶ່ງສຳລັບຊາວກະສິກອນທີ່ລ້ຽງກົບ, ເຊິ່ງສາມາດຫຼຸດຜ່ອນການຕາຍ, ຫຼຸດເວລາການລ້ຽງລົງ, ພ້ອມທັງໄດ້ກົບທີ່ມີຄຸນນະພາບທຽບເທົ່າກັບກົບຈາກທຳມະຊາດ.